ກອງປະຊຸມໃຫຍ່ຄັ້ງທີ 5 ໜ່ວຍພັກຄົ້ນຄວ້າສັງລວມ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ມີນາ 2025 ຢູ່ຫ້ອງປະຊຸມຂອງຕົນ, ພາຍໃຕ້ການເປັນປະທານຂອງສະຫາຍ ຄຳຫຼ້າ ຫຼວງແສງເພັດ ເລຂາໜ່ວຍພັກຄົ້ນຄວ້າສັງລວມ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສົມໃຈ ຄູນພະໄຊ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການແຂວງບໍລິຄຳໄຊ, ມີຄະນະຊີ້ນຳຂັ້ນແຂວງ, ຄະນະເລຂາໜ່ວຍພັກ, ສະມາຊິກພັກພາຍໃນໜ່ວຍພັກ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ເພັດສົມພອນ ທຳມະວົງ ຕາງໜ້າໃຫ້ຄະນະເລຂາໜ່ວຍພັກໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະໜ່ວຍພັກໄດ້ນຳພາຊີ້ນຳການຈັດຕັ້ງປະຕິບັດມະຕິແຜນພັດທະນາເສດຖະກິດສັງຄົມສອງວາລະແຫ່ງຊາດ ຫັນສູ່ພຶດຕິກຳຕົວຈິງ, ໄດ້ສຸມທຸກເງື່ອນໄຂ ແລະ ທ່າແຮງດ້ວຍຄວາມພະຍາຍາມຕັ້ງໜ້າ, ຈຶ່ງເຮັດໃຫ້ເປົ້າໝາຍທີ່ກຳນົດໄວ້ໃນແຜນສ່ວນຫຼາຍກໍຍັງສືບຕໍ່ໄດ້ຮັບການຈັດຕັ້ງປະຕິບັດຕາມແຜນການທີ່ກຳນົດໄວ້. ໜ່ວຍພັກຄົ້ນຄວ້າສັງລວມປະກອບມີຂະແໜງຄົ້ນຄວ້າສັງລວມ ແລະ ຫ້ອງການບໍລິຫານເອກະສານຜ່ານປະຕູດຽວ, ເຊິ່ງເປັນໜ່ວຍພັກໜຶ່ງທີ່ຂຶ້ນກັບຄະນະພັກຮາກຖານຫ້ອງວ່າການແຂວງ, ມີໜ້າທີ່ເປັນເສນາທິການ ແລະ ຊ່ວຍວຽກຮອບດ້ານໃຫ້ແກ່ເລຂາພັກແຂວງ, ເຈົ້າແຂວງ ແລະ ຄະນະປະຈຳພັກແຂວງ, ມີສະມາຊິກພັກທັງໝົດ 12 ສະຫາຍ. ຄະນະໜ່ວຍພັກໄດ້ເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມບັນດານິຕິກຳ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ, ເຜີຍແຜ່ໃຫ້ສະມາຊິກພັກ, ພະນັກງານທີ່ຕົນຮັບຜິດຊອບ, ເປັນຕົ້ນແມ່ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກຮາກຖານຫ້ອງວ່າການແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກຄົ້ນຄວ້າສັງລວມ ແລະ ໄດ້ຜັນຂະຫຍາຍມາເປັນແຜນດຳເນີນງານລະອຽດ ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ, ໂດຍສະເພາະແມ່ນວຽກງານເສນາທິການໃຫ້ແກ່ການນຳ ໄດ້ຮັບຜົນສຳເລັດເປັນຢ່າງດີ, ໄດ້ນຳພາສະມາຊິກພັກປະຕິບັດຕາມຫ້າຫຼັກການ ສາມທິດນຳໃນການກໍ່ສ້າງ ແລະ ປັບປຸງພັກ ດ້ວຍການຕັ້ງໜ້າປະຕິບັດຕາມກົດລະບຽບຂອງພັກ, ການສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ, ໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນທຸກໆປີ. ກອງປະຊຸມສະມາຊິກພັກສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີອອກຮັບສະໝັກເລືອກຕັ້ງຫ້າສະຫາຍ, ຍິງໜຶ່ງສະຫາຍ. ຜົນການປ່ອນບັດເປັນເອກະສານເລືອກເອົາສະຫາຍ ຄຳຫຼ້າ ຫຼວງແສງເພັດ ເປັນເລຂາໜ່ວຍພັກຄົ້ນຄວ້າສັງລວມ, ສະຫາຍ ເພັດສົມພອນ ທຳມະວົງ ເປັນຮອງ ແລະ ສະຫາຍ ພອນສະຫວັນ ວົງສາວັນທອງ ເປັນຜູ້ກວດກາ.